ຂ່າວທີ່ສົນໃຈໃນມື້ນີ້ກໍຄື ມີຊາຍໜຸ່ມຄົນໜຶ່ງສ້າງຄອນເທັນສ່ຽງຕິດຄຸກ ດ້ວຍການໄປຖ່າຍສວນຝິ່ນ ເຊິ່ງເປັນພືດທີ່ຜິດກົດໝາຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງເລື່ອງທີ່ມີຊາຍໜຸ່ມຄົນໜຶ່ງໄດ້ສ້າງຄອນເທັນສ່ຽງຕິດຄຸກ ໂດຍການໄປຖ່າຍສວນຝິ່ນ ເຊິ່ງເປັນພື້ນທີ່ຜິດກົດໝາຍຂອງ ສປປ ລາວ ຈົນນຳໄປສູ່ຕ້ອງລົບຄລິບ ແລະ ກໍຕ້ອງອອກມາຂໍໂທດສັງຄົມ. ແຕ່ວ່າຄລິບຕົ້ນເລື່ອງຂອງຄຣີເອເຕີຄົນນີ້ຖືກລົບໄປແລ້ວ, ແຕ່ວ່າຍັງມີຄົນອື່ນທີ່ສາມາດໂຫຼດເອົາໄວ້ໄດ້ທັນ. ດຽວເຮົາໄປເບິ່ງຄລິບຕົ້ນເລື່ອງນີ້ນຳກັນກ່ອນ. ແລະ ທີ່ຜ່ານໄປກໍຈະເປັນຄລິບຕົ້ນເລື່ອງທີ່ມັນເກີດຂຶ້ນ, ເຊິ່ງວ່າຂ່າວນີ້ເນາະ ຖືກຈຸດປະກາຍໂດຍເພຈໃຫຍ່ໆ ຢ່າງເຊັ່ນເພຈໜັງສືພິມລາວພັດທະນາ ເຊິ່ງເປັນເພຈທາງການຂອງລາວ. ໂດຍເພຈໜັງສືພິມລາວພັດທະນາໄດ້ໂພສລົງເມື່ອວັນທີ 17 ກຸມພາ 2026 ໂດຍໃນຂອງໂພສກໍມີຢູ່ວ່າ ຝາກເຖິງພາກສ່ວນທີ່ກ່ຽວຂ້ອງ, ຄົນດັງຖ່າຍຄລິບສວນຝິ່ນ, ພືດສານເສບຕິດຕ້ອງຫ້າມລົງເຟສ. ໃນວັນທີ 17 ກຸມພາ 2026 ເພຈເຟສບຸກຊື່ວ່າ ບ່າວຝົນໄວລຸ້ນ 90 ສຳຮອງ ໄດ້ສ້າງຄອນເທັນຍ່າງຊົມສວນຝິ່ນ. ຄລິບດັ່ງກ່າວ ຜູ້ກ່ຽວໄດ້ຍ່າງເລາະແຄມສວນຝິ່ນ ແລະ ກໍໄດ້ເດັດໝາກຝິ່ນມາແຍງຜ່ານກ້ອງ ແລະ ຄາດວ່າພາບດ້ານຫຼັງນັ້ນເປັນສວນຝິ່ນທີ່ກຳລັງດອກ ແລະ ໝາກ ພ້ອມທີ່ຈະກຣີດຢາງເອົາໄປເປັນສານເສບຕິດ. ເຊິ່ງວ່າຄລິບນີ້ກໍໄດ້ຮັບຄວາມສົນໃຈຈາກສັງຄົມລາວເປັນຈຳນວນຫຼວງຫຼາຍ. ເພາະວ່າມີຄົນກົດໄລ້ເຖິງ 7,200 ໄລ້, ມີຄົນແຊ 217 ແຊ ແລະ ກໍມີຄົນຄອມເມັນ 1,100 ຄອມເມັນ ແລະ ຄອມເມັນສ່ວນໃຫຍ່ກໍໄປໃນທິດທາງທີ່ບໍ່ເຫັນດີກັບຄອນເທັນດັ່ງກ່າວ. ຈົນໃນລ່າສຸດ ຄອນເທັນຄຣີເອເຕີດັ່ງກ່າວກໍໄດ້ອອກມາຂໍໂທດສັງຄົມເປັນທີ່ຮຽບຮ້ອຍ. ດຽວເຮົາໄປເບິ່ງຄລິບນີ້ນຳກັນກ່ອນ. ສະບາຍດີ ສະບາຍດີສັງຄົມລາວ ສະບາຍດີ FC ເນາະ ຜູ້ທີ່ຕິດຕາມຂ້າພະເຈົ້າ ໄວລຸ້ນ 90. ມື້ນີ້ຄືຂ້າພະເຈົ້າເນາະ ຢາກອອກມາຊີ້ແຈງອັນເລື່ອງທີ່ຂ້າພະເຈົ້າຖ່າຍຮູບຢູ່ສວນຝິ່ນນະທຸກຄົນເດີເນາະ. ກໍຄືຢາກອອກມາຊີ້ແຈງແບບນີ້ທຸກຄົນ ກໍອາດຈະບໍ່ເປັນຄວາມຈິງ 100% ທຸກຄົນເອີຍ. ກໍບາງສ່ວນກໍມີຈິງ ບາງສ່ວນກໍບໍ່ມີຈິງເດີທຸກຄົນເດີ. ກໍຄືແບບນີ້ເນາະ ອັນສວນຢາຝິ່ນທີ່ວ່າເຫັນຫັ້ນນະ ມັນເປັນສວນຢາຝິ່ນຂອງພໍ່ຕູ້ຄົນໜຶ່ງເນາະ. ລາວເປັນຊົນເຜົ່າຂ້ອຍນີ້ແຫຼະ ຊົນເຜົ່າລາວເທິງ. ລາວຢູ່ນັ້ນລາວກໍເຮັດກິນ ເພາະວ່າລາວເປັນຄົນອາຍຸ 90 ປາຍປີ 95 96 ປີນະ. ລາວເຄີຍເປັນພະຍາດ ແລະ ເຄີຍໄປປົວຫຼາຍບ່ອນແລ້ວ ແລ້ວບໍ່ດີທຸກຄົນ. ພໍດີລາວກໍເຮັດອອກມານ້ອຍໆນະ ປະມານ 20 30 ຕົ້ນ ປະມານສາມໜານຜັກກາດນີ້ແຫຼະ. ບໍ່ຫຼາຍດອກ ລາວເຮັດອອກປະມານປານນັ້ນທຸກຄົນ. ແຕ່ທີ່ເຫັນຫຼາຍໆນະທຸກຄົນ ກໍຄືເນາະ ຂ້ອຍເອົາມາປັບແຕ່ງໜ້ອຍໜຶ່ງ ກໍຄືມາເຮັດ AI ຫັ້ນແຫຼະທຸກຄົນ. ຈັ່ງໃດກໍຂໍໂທດສັງຄົມຫຼາຍໆ ທີ່ວ່າຂ້າພະເຈົ້າເຮັດຜິດພາດໄປແລ້ວ ກໍເຖິງວ່າຊິນ້ອຍຫຼືຫຼາຍ ມັນກໍເປັນເສບຕິດ. ຈັ່ງໃດກໍຂໍໂທດຫຼາຍໆເນາະ ບໍ່ມີເຈດຕະນາວ່າຊິມາເຮັດໃຫ້ຜູ້ໃຫຍ່ເພິ່ນເສຍຫາຍ ກໍຍ້ອນຄວາມຄິດນ້ອຍຂອງເຮົາຫັ້ນແຫຼະ. ຖາມວ່າອາຍຸຂ້ອຍກໍຫຼາຍບໍ່? ກໍຫຼາຍແລ້ວ ກໍບໍ່ຖຽງທຸກຄົນ. ການສຶກສາຂ້ອຍກໍນ້ອຍ ກໍຄືໃຜຮູ້ຫຼາຍຄົນແຫຼະ ກໍ ປ.5 ກໍອາດຈະຜິດພາດໄປແດ່. ຄັນຊິວ່າກໍຄືວ່າແກ້ໂຕ ກໍຄວາມຮູ້ເທົ່າບໍ່ເຖິງການຫັ້ນແຫຼະ ເວົ້າງ່າຍໆ ກົດໝາຍເຮົາບໍ່ຮູ້ເດ້ເນາະ ເຮົາກໍເປັນຄົນບ້ານນອກຫັ້ນນະ. ຈັ່ງໃດກໍຂໍສັງຄົມຊ່ວຍແດ່ເນາະ ກະລຸນາແດ່ ຂໍໂທດຂໍແທ້ໆແຫຼະ ອັນນີ້ຈາກໃຈ ຄືເຮັດຜິດໄປແລ້ວກະຄືຜິດ ໜ້ອຍຫຼືຫຼາຍກໍຢາເສບຕິດ. ແຕ່ຂ້ອຍຫຼັກໆກໍຄື AI ເດີທຸກຄົນເດີ ຂ້ອຍເຮັດມານີ້ ຂ້ອຍກໍໃຊ້ AI ນີ້ ກໍຄືໂຕນີ້ເນາະ ເຫັນບໍ່ ໄຟລ໌ຕົ້ນສະບັບເດີເນາະ. ອັນນີ້ຄືໄຟລ໌ຕົ້ນສະບັບ ແລ້ວມາເບິ່ງໃນວິດີໂອ ຂ້ອຍເຈເນເຣດອອກມາໂຕນີ້ເປັນ AI ທຸກຄົນເນາະ. ພາບໂຕນັ້ນລະ AI ຕົ້ນສະບັບຂ້ອຍລົບແລ້ວ ເພາະວ່າສັງຄົມກະແສມັນແຮງຫັ້ນນະ ຂ້ອຍກໍລົບແລ້ວ ກໍເສຍທັງຕົ້ນສະບັບ ເສຍທັງໄຟລ໌ຂ້ອຍເຈເນເຣດຂຶ້ນມາ ມັນເສຍທັງສອງແລ້ວໂຕນັ້ນແຫຼະ. ຂ້ອຍມາເຮັດສົມມຸດໃຫ້ເບິ່ງວ່າ ອັນນີ້ເດີ ແບບນີ້ຫັ້ນນະ. ເອົາເປັນວ່າຢ່າງໜ້ອຍກະຂໍໃຫ້ສັງຄົມຊ່ວຍອີດູກູນາແດ່. ຂ້ອຍກະນີ້ແຫຼະ ກະຄືຂ້ອຍເປັນຄົນບ້ານນອກ ຄັນວ່າຂ້ອຍເຮັດຜິດພາດຫຍັງໄປ ຂ້ອຍກໍຂໍໂທດສັງຄົມຫຼາຍ ຂໍໂທດຢ່າງສຸດໃຈເລີຍ. ແຕ່ຈາກນີ້ຕໍ່ໄປ ຂ້ອຍສັນຍາວ່າຂ້ອຍຈະບໍ່ເຮັດອີ່ຫຍັງທັງສິ້ນທີ່ກ່ຽວກັບຜິດກົດໝາຍບ້ານເມືອງເຮົາ ເລື່ອງເວົ້າໃຫ້ຜູ້ນັ້ນຜູ້ນີ້ບໍ່ໃຫ້ມີເດັດຂາດ, ເລື່ອງສັງຄົມອີ່ຫຍັງແນວໃດທີ່ບໍ່ດີ ຂ້ອຍບໍ່ໃຫ້ມີ, ຂ້ອຍຊິສ້າງແຕ່ແນວດີໆອອກມາໃຫ້ສັງຄົມ ແລ້ວກໍຊ່ວຍສັງຄົມເທົ່າທີ່ຊ່ວຍໄດ້ທຸກຄົນ. ຂໍໂທດຫຼາຍໆເດີ. ແລະ ທີ່ຜ່ານໄປກໍຈະເປັນຄລິບທີ່ວ່າຄອນເທັນຄຣີເອເຕີຄົນນີ້ໄດ້ອອກມາຂໍໂທດສັງຄົມຕໍ່ກັບພຶດຕິກຳຂອງຕົນທີ່ວ່າເຮັດລົງໄປ. ແລະ ບັດນີ້ເຮົາມາເບິ່ງຂໍ້ມູນສຳຄັນທາງກົດໝາຍຂອງ ສປປ ລາວ ຕໍ່ກັບຢາຝິ່ນ. ຝິ່ນເປັນພືດທີ່ມີສານເສບຕິດ ແລະ ມີໂທດທາງອາຍາຕາມປະມວນກົດໝາຍອາຍາມາດຕາ 317 ຫ້າມປຸງແຕ່ງ, ຫ້າມຄອບຄອງ, ຫ້າມຂົນສົ່ງ, ຫ້າມສົ່ງຜ່ານໂດຍເດັດຂາດ. ຜູ້ລະເມີດມີໂທດຈຳຄຸກແຕ່ 2 ປີ ຫາຕະຫຼອດຊີວິດ, ໂທດປັບໃໝແຕ່ 1 ລ້ານກີບ ຫາ 100 ລ້ານກີບ. ສຳລັບການປູກມີໂທດຕິດຄຸກແຕ່ 3 ເດືອນ ຫາ 1 ປີ, ມີໂທດປັບໃໝແຕ່ 1 ລ້ານກີບ ຫາ 20 ລ້ານກີບ. ແລະ ສານເສບຕິດຂອງຝິ່ນໄດ້ມາຈາກຢາງຂອງໝາກຝິ່ນທີ່ມີສານປະກອບທາງເຄມີເປັນອັນຄາລອຍຫຼາຍກວ່າ 40 ຊະນິດ. ແຕ່ສານຫຼັກໆອອກລິດກົດປະສາດສ່ວນກາງ ແລະ ເຮັດໃຫ້ເກີດການຕິດຢາ ປະກອບມີດັ່ງນີ້. ໜຶ່ງກໍຄືມໍຟີນ, ລັກສະນະເປັນສານທີ່ມີປະລິມານຫຼາຍທີ່ສຸດໃນຝິ່ນປະມານ 10 ຫາ 15 ເປີເຊັນ. ສັບພະຄຸນທາງຢາໃຊ້ເພື່ອລະງັບຄວາມເຈັບປວດທີ່ຮຸນແຮງຫຼາຍ. ລິດເປັນຢາເສບຕິດ, ມີລິດກົດປະສາດສ່ວນກາງສູງຫຼາຍ, ເຮັດໃຫ້ເພີດເພີນ, ເຫງົານອນ ແລະ ຕິດໄດ້ງ່າຍ. ມໍຟີນຍັງເປັນສານຕັ້ງຕົ້ນຫຼັກໃນການຜະລິດເຮໂຣອິນ. ສອງກໍຄືໂຄເດອິນ, ລັກສະນະປະລິມານນ້ອຍກວ່າມໍຟີນປະມານ 0.5 ຫາ 2.5 ເປີເຊັນ. ສັບພະຄຸນທາງຢາໃຊ້ເປັນສ່ວນປະສົມໃນຢາແກ້ໄອ ຫຼື ຢາແກ້ປວດທີ່ມີລິດອ່ອນ. ລິດເປັນຢາເສບຕິດ ມີລິດນ້ອຍກວ່າມໍຟີນ, ແຕ່ຖ້ານຳໃຊ້ເກີນຂະໜາດ ຫຼື ນຳໃຊ້ຕິດຕໍ່ກັນເປັນເວລາດົນ ກໍເຮັດໃຫ້ເກີດຕິດຢາ ແລະ ເປັນອັນຕະລາຍຕໍ່ຮ່າງກາຍ. ແລະ ຕໍ່ມາຈະເປັນເທບາອິນ, ລັກສະນະເປັນສານທີ່ມີລິດກະຕຸ້ນປະສາດ ຕ່າງຈາກມໍຟີນທີ່ກົດປະສາດ. ລິດຢາເສບຕິດເຖິງວ່າຈະບໍ່ນິຍົມນຳມາເສບໂດຍກົງຄືມໍຟີນ, ແຕ່ມັນຖືກນຳໄປໃຊ້ເປັນສານຕັ້ງຕົ້ນໃນການສັງເຄາະຢາເສບຕິດຊະນິດອື່ນໆ ເຊັ່ນ ອອກຊີໂຄໂດນ ແລະກໍໄຮໂດໂຄໂດນ. ສະຫຼຸບກໍຄື ຝິ່ນເປັນພືດທີ່ຜິດກົດໝາຍຂອງ ສປປ ລາວ ແລະ ອີກຫຼາຍປະເທດບົນໂລກໃບນີ້. ຜູ້ທີ່ປູກ ແລະ ຜູ້ທີ່ມີໄວ້ຄອບຄອງ ຖືວ່າຜິດຕາມປະມວນກົດໝາຍອາຍາ. ແລະ ນອກຈາກນັ້ນ ໃຜທີ່ມີຂໍ້ມູນກ່ຽວກັບການລັກລອບປູກຝິ່ນເນາະ ກໍຢ່າລືມແຈ້ງຂໍ້ມູນໃຫ້ກັບພາກສ່ວນທີ່ກ່ຽວຂ້ອງເຂົ້າໄປທຳລາຍ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ມີຄວາມຄິດເຫັນແນວໃດກັບຂ່າວນີ້ເນາະ ກໍຢ່າລືມຄອມເມັນບອກກັນແດ່ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີ.